ບາຍດີເນາະ, ວັນນີ້ເຮົາກະມາສືບຕໍ່ເນາະ. ເມື່ອເວລາເຮົາແຕ້ມແຜນທີ່ການຈັດສັນແລ້ວ ການນຳໃຊ້ທີ່ດິນປັດຈຸບັນແລ້ວເນາະ, ບັດນີ້ເຮົາຈະມາເວົ້າເຖິງວິທີການໃສ່ລະຫັດ ຫຼືວ່າຊອດເອົາຖານຂໍ້ມູນພາສາລາວຕ່າງໆເນາະ. ວິທີການໃສ່ລະຫັດຈັ່ງໃດ ເຮົາກໍຈະຕິດຕາມເບິ່ງນຳກັນເນາະ. ກ່ອນອື່ນໃຫ້ເຮົາມາສັງເກດເບິ່ງກ່ອນເນາະ ຢູ່ໃນຖານລະຫັດຂອງພວກເຮົາເນາະ, ຖານລະຫັດຂອງເຮົາຈະກັອບໃຫ້ເມື່ອເວລາຝຶກອົບຮົມນັ້ນ. ຍົກຕົວຢ່າງ CLUFC ເວີຊັນ 55 ກໍໝາຍວ່າເວີຊັນ 55 ເນາະ, ສີເປັນລະຫັດຂອງຕາບີເນາະ. ນີ້ເນາະ ເຮົາຈະຊອດເອົາຊື່ພາສາລາວມັນເນາະ, ແລ້ວເຮົາຈະຊອດເອົາຊື່ພາສາລາວ ດິນ ລະຫັດທີ່ເຮົາໃສ່ໄປຫັ້ນເນາະ, ມັນຈະເຂົ້າມາໃນຖານ. ເຮົາຈະຊອດຈັ່ງໃດເນາະ? ວິທີການຊອດຊື່ເນາະ, ກ່ອນອື່ນໃຫ້ເຮົາຄລິກທີ່ CLU ເນາະ, ຄລິກຂວາທີ່ CLU ແລ້ວກໍຄລິກທີ່ Join ເນາະ. ໂຕນີ້ແມ່ນໃຫ້ເຮົາເລືອກເອົາ Excel ທີ່ເຮົາເປີດເມື່ອກີ້ເນາະ, ເຊິ່ງຂ້າພະເຈົ້າກັອບໄວ້ໜ້າຈໍເນາະ, ເຮົາກໍຊິໄປບຣາວເອົາຢູ່ໜ້າຈໍເນາະ. ເອົາເນັດກ່ອນເນາະ. ເນາະ ຈະເຫັນແລ້ວ GIS Color ຢູ່ຫ້ອງໂຕນີ້ເນາະ CLUFC ເວີຊັນ 55 ນີ້ ຈະດັບເບິນຄລິກເຂົ້າໄປເນາະ, ຄລິກ Add ເຂົ້າມາເນາະ. ສັງເກດເບິ່ງ ເຮົາຊອດຊື່ນີ້ໃຫ້ໃສ່ ເລືອກໂຕນີ້ເປັນ Subcat ID ເນາະ, Subcat ID ທາງລຸ່ມມັນຈະໂອໂຕ້ເອງເນາະ, ເມື່ອເວລາເຮົາເຮັດຖືກເນາະ ທາງລຸ່ມມັນຈະໂອໂຕ້ເອງ, ເຮົາຈະສັງເກດເບິ່ງ. ແລ້ວເຮົາກໍໂອເຄເນາະ. ຫຼັງຈາກນັ້ນເຮົາຈະມາສັງເກດເບິ່ງ ເມື່ອເວລາເຮົາຊອດແລ້ວ ມັນຈະມີຊື່ເຂົ້າມາເນາະ, ນີ້ເນາະ, ໂຕໃດທີ່ເຮົາໃສ່ລະຫັດ ມັນຈະມີຊື່ເຂົ້າມາໂດຍໂອໂຕ້ ໂດຍເຮົາບໍ່ຕ້ອງພິມເນາະ, ໂດຍເຮົາບໍ່ຕ້ອງພິມ. ເນາະ. ຫຼັງຈາກນັ້ນ ໃຫ້ເຮົາກະມາໃສ່ລະຫັດແຂວງ ລະຫັດເມືອງຕ່າງໆເນາະ. ວິທີການໃສ່ລະຫັດແຂວງ ລະຫັດເມືອງນີ້ເນາະ ຂ້າພະເຈົ້າຈະເຮັດຊ້າໆເນາະ. ຄືຕົວຢ່າງ ລະຫັດແຂວງແມ່ນຫຍັງ P code ເນາະ, ໃຫ້ເຮົາຕິກໃສ່ຫົວມັນ ຫຼືວ່າໃຫ້ມັນເປັນສີຟ້າຈັ່ງຊີ້ໝົດເນາະ, ແລ້ວເຮົາກໍຄລິກຂວາເນາະ ໃສ່ຫົວມັນ ແລ້ວເຂົ້າໄປທີ່ Field Calculate ເນາະ. ຄືຕົວຢ່າງລະຫັດຕົວເມືອງແມ່ນລະຫັດເມືອງໄຊຍະແມ່ນຕົວຢ່າງ 06 ເນາະ 06 ແລ້ວກໍໂອເຄເນາະ ປຶບ ເນາະ ເນາະ ມັນຈະໃສ່ໃຫ້ທັງໝົດເລີຍ. ການທີ່ເຮົາຄລິກເອົາຫົວແມ່ນໃຫ້ເຮົາມັນໃສ່ໝົດເລີຍເນາະ. ຫ້ອງອື່ນກໍເຮັດຄືກັນເນາະ ເຮັດຄືກັນ. ຄືຕົວຢ່າງ P name L ແຂວງໄຊຍະ ເຮົາພິມເຂົ້າໄປເລີຍເນາະ, ປ່ຽນຢູ່ຕົວນີ້ເປັນລາວ ແລ້ວເຮົາກໍພິມເຂົ້າໄປເລີຍ ແຂວງໄຊຍະ ນີ້ເນາະ. ສຳຄັນແມ່ນໃຫ້ສອງແຂ້ວ ສອງແຂ້ວທາງທ້າຍນີ້ເນາະ, ໃຫ້ຢ່າລືມ ຢ່າລືມ ຢ່າລືມໃສ່ສອງແຂ້ວທາງທ້າຍນີ້ ເຂົາເອີ້ນວົງຢືມເນາະ. ປຶບ ໃຫ້ເນາະ P name E ເນາະ ຊື່ພາສາອັງກິດ O U D ເນາະ ສອງແຂ້ວ. ຕາມຈິງແມ່ນລະຫັດຕົວນີ້ແມ່ນທາງກົມແຜນທີ່ເພິ່ນມີໃຫ້ແລ້ວເນາະ, ອັນນີ້ຂ້າພະເຈົ້າລອງຕົວຢ່າງການໃສ່ເບິ່ງເນາະ. ຢ່າງຕົວນີ້ເມືອງຫຍັງ? ເມືອງພຽງເນາະ. P name L ກໍເຮັດຄືກັນເນາະ, ແຕ່ລະຫ້ອງນີ້ຄືກັນ. ລາວ ເຮົາກໍພິມເຂົ້າໄປເລີຍເນາະ. ແຕ່ຢ່າລືມສອງວົງຢືມເນາະ ວົງຢືມ. ຂ້າພະເຈົ້າຈະລອງໃສ່ເທົ່ານີ້ກ່ອນເນາະ D name E G code ນີ້ແມ່ນລະຫັດເມືອງ ລະຫັດແຂວງ. ຂ້າພະເຈົ້າຈະລອງໃສ່ຕົວນີ້ເບິ່ງກ່ອນເນາະ. ແລ້ວຫຼັງຈາກນັ້ນເນາະ ໃຫ້ເຮົາ export shapefile ນີ້ອອກ. ເປັນຫຍັງຈຶ່ງ export ອອກເນາະ? ເພາະວ່າຕອນນີ້ຕົວທີ່ເຮົາຈອຍມານີ້ເນາະ ມັນກຳລັງເປັນໄຟລ໌ຂອງ Excel ເນາະ ໄຟລ໌ຂອງ Excel ບວກໃຫ້ shapefile ຕົວນີ້ຍັງບໍ່ເປັນໄຟລ໌ຂອງ shapefile ຂອງ GIS ເທື່ອເນາະ. ໃຫ້ເຮົາ export ອອກເນາະ data export data ເນາະ ເອົາໄປໄວ້ກ່ອງທີ່ເຮົາສ້າງເປັນຖານຂໍ້ມູນຫັ້ນ. ຂ້າພະເຈົ້າສ້າງໄວ້ທີ່ຊ່ອງ D ເນາະ ບ້ານທົດລອງນີ້ເນາະ CUL ເນາະ. ໃຫ້ເຮົາເຮັດເປັນໜຶ່ງກ່ອນກໍໄດ້ເນາະ ເຮົາຈຶ່ງລຶບຊື່ເນາະ ຂີດໜຶ່ງກ່ອນກໍໄດ້ເນາະ ເຮົາຈຶ່ງລຶບຕົວເກົ່າອອກ ແລ້ວກໍໂອເຄເນາະ ໂອເຄເລີຍ. ມັນຈະຖາມວ່າຕ້ອງການແອັດເຂົ້າມາບໍ່ເນາະ ແອັດເຂົ້າມາເນາະ ນີ້ເນາະ ຈະເປັນຂໍ້ມູນໃໝ່ເນາະ ຈະມີຊື່ພາສາອັງກິດເນາະ. ຫຼັງຈາກນັ້ນໃຫ້ເຮົາລຶບອອກເນາະ ລຶບອອກທັງສອງເນາະ. ເຮົາຈະໄປແປງຊື່ມັນເນາະ ໄປລຶບອອກຕົວໜຶ່ງ ແລ້ວກໍປ່ຽນຊື່ມັນ ຄືຂ້າພະເຈົ້າ connect ໄວ້ຊ່ອງ C ນີ້ເນາະ. ສັງເກດເບິ່ງມັນມີ CLU1 ເຮົາຈະລຶບຕົວເກົ່າອອກເນາະ ແລ້ວກໍ rename ຊື່ມັນເນາະ CLU ເນາະ ແລ້ວກໍດຶງເຂົ້າມາເບິ່ງເນາະ ໄດ້ບໍ່ເນາະ. ກໍຖືວ່າສຳເລັດເນາະ ກ່ຽວກັບການຊອດຊື່ພາສາລາວເນາະ. ສິ່ງທີ່ວ່າສຳຄັນ ເຮົາຕ້ອງຈື່ລະຫັດ subcat ID ກັບ subcat color ເມື່ອເວລາເຮົາແຕ້ມດິນແຕ່ລະຕອນນັ້ນ ເຮົາຕ້ອງໃສ່ທຸກໆຄັ້ງເນາະ ເພື່ອເຮົາຈະໄດ້ພາສາລາວຕົວນີ້ເນາະ. ວິທີການຊອດ ຈະໄດ້ຊື່ພາສາລາວ ຊື່ພາສາອັງກິດເນາະ ເນາະ ໄດ້ທຸກອັນ ຈະມີເນື້ອທີ່ ຊື່ພາສາລາວ ຊື່ພາສາອັງກິດ ແຕ່ລະອັນ ແຕ່ລະປະເພດເນາະ. ມາເທົ່ານີ້ກໍຂໍຂອບໃຈເນາະ ກ່ຽວກັບການແຕ້ມກ່ອງການນຳໃຊ້ດິນປັດຈຸບັນເນາະ ກະຄົບຖ້ວນສົມບູນເນາະ ສຳລັບກ່ອງນີ້ເນາະ CLU ນີ້ເນາະ. ໃນວິດີໂອໜ້າເຮົາຈະສອນວິທີການສ້າງ FLUMZ ເນາະ ຄວາມໝາຍວ່າແຜນທີ່ ແຕ້ມແຜນທີ່ການຈັດສັນເນາະ ໂດຍອີງໃສ່ຂໍ້ມູນໂຍທາຕ່າງໆເນາະ. ຂໍຂອບໃຈ.